ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 9 ພຶດສະພາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບທູດມົງໂກລີເຂົ້າຢ້ຽມອຳລາ. ວັນທີ 8 ພຶດສະພາ 2025 ທີ່ທຳນຽບປະທານປະເທດ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ບຽມບາຊູຣິນ ຈຳສຣັນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມົງໂກລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານຮອງປະທານປະເທດໄດ້ສະແດງຄວາມຊົມເຊີຍຕໍ່ທ່ານ ບຽມບາຊູຣິນ ຈຳສຣັນ ທີ່ໄດ້ສຳເລັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 3 ປີກວ່າ ຢ່າງມີຜົນສຳເລັດຫຼາຍດ້ານ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມົງໂກລີ ທີ່ມີມາແຕ່ດົນນານ, ທີ່ນັບມື້ໄດ້ຮັບການຂະຫຍາຍຕົວ ແລະ ແໜ້ນແຟ້ນຂຶ້ນເລື້ອຍໆ. ພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ນັບແຕ່ວັນທີ 2 ກັນຍາ 1962 ເປັນຕົ້ນມາ, ພິເສດ ທ່ານທູດ ບຽມບາຊູຣິນ ຈຳສຣັນ ໄດ້ປະກອບສ່ວນສຳຄັນເຂົ້າໃນການຊຸກຍູ້ການພົວພັນຮ່ວມມືຂອງສອງປະເທດ, ເປັນຕົ້ນແມ່ນການຊຸກຍູ້ໃຫ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນຕ່າງໆຂອງສອງຝ່າຍ ແລະ ໄດ້ຊຸກຍູ້ໃຫ້ມີການລົງນາມໃນເອກະສານທີ່ກ່ຽວຂ້ອງກັບການພົວພັນ ແລະ ການຮ່ວມມືລະຫວ່າງສອງປະເທດຈຳນວນ 18 ສະບັບ. ນອກນັ້ນ, ທ່ານທູດ ບຽມບາຊູຣິນ ຈຳສຣັນ ຍັງໄດ້ຊຸກຍູ້ບັນດາແຜນງານໂຄງການການຮ່ວມມືຂອງສອງລັດຖະບານລາວ-ມົງໂກລີ ໃຫ້ມີຄວາມຕໍ່ເນື່ອງ, ຮັກສາໄດ້ບັນຍາກາດຂອງການຮ່ວມມື ແລະ ຜົນປະໂຫຍດຂອງປະຊາຊົນສອງຊາດ ລາວ ແລະ ມົງໂກລີ, ໂດຍສະເພາະຜົນສຳເລັດຢ່າງຈົບງາມຂອງກອງປະຊຸມຄະນະກຳມາທິການຮ່ວມມືດ້ານການຄ້າ, ເສດຖະກິດ, ວິທະຍາສາດ ແລະ ເຕັກນິກ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມົງໂກລີ ຄັ້ງທີ 12 ໃນລະຫວ່າງວັນທີ 26 ຫາ 28 ມັງກອນ 2025 ທີ່ນະຄອນຫຼວງວຽງຈັນ. ພ້ອມນີ້, ທ່ານຮອງປະທານປະເທດຍັງໄດ້ຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນມົງໂກລີໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການເພີ່ມທະວີການພົວພັນຮ່ວມມືລະຫວ່າງສອງປະເທດ ລາວ-ມົງໂກລີ. ພ້ອມດຽວກັນນີ້, ທ່ານ ບຽມບາຊູຣິນ ຈຳສຣັນ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ການທູດຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນມີຜົນສຳເລັດຢ່າງຈົບງາມ ແລະ ຢືນຢັນຈະສືບຕໍ່ເປັນຂົວຕໍ່ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຂອງສອງປະເທດ ລາວ-ມົງໂກລີ ໃຫ້ສືບຕໍ່ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນໃນອະນາຄົດ. ໂອກາດດັ່ງກ່າວ, ທ່ານຮອງປະທານປະເທດໄດ້ອວຍພອນໃຫ້ທ່ານທູດຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ສືບຕໍ່ປະຕິບັດໜ້າທີ່ວຽກງານໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ສະເຫຼີມສະຫຼອງວັນເອີຣົບຄົບຮອບ 75 ປີ. ຄະນະຜູ້ແທນສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດພິທີສະເຫຼີມສະຫຼອງຄົບຮອບ 75 ປີ ແຫ່ງວັນຖະແຫຼງການຊູມານ ທີ່ນຳໄປສູ່ການສ້າງຕັ້ງສະຫະພາບເອີຣົບໃນປັດຈຸບັນ. ເຂົ້າຮ່ວມໃນພິທີມີທ່ານ ມາກ ກໍລະເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ພ້ອມດ້ວຍບັນດາທູດ, ທູຕານຸທູດ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ວັນເອີຣົບເປັນ ປັນວັນຄົບຮອບຂອງຖະແຫຼງການຊູມານ ຊຶ່ງຈັດຂຶ້ນໃນທຸກປີ ແລະ ໃນປີນີ້ຖືວ່າມີຄວາມສຳຄັນພິເສດ ເນື່ອງຈາກວ່າກົງກັບວັນຄົບຮອບທີ່ສຳຄັນອື່ນໆອີກຫຼາຍວັນ ໄດ້ແກ່ວັນເກີດຂອງອະດີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນການສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນຄົບຮອບ 80 ປີ ການສິ້ນສຸດລົງສົງຄາມໂລກຄັ້ງທີ 2 ລວມທັງວັນຄົບຮອບ 80 ປີ ແຫ່ງໄຊຊະນະໃນເອີຣົບ. ໃນອາທິດນີ້, ບັນດາເຫດການທີ່ສຳຄັນເຫຼົ່ານີ້ແມ່ນໄລຍະເວລາແຫ່ງການທົບທວນປະຫວັດສາດຮ່ວມກັນຂອງພວກເຂົາ ທີ່ໄດ້ເນັ້ນຢ້ຳເຖິງຄຳໝັ້ນສັນຍາຂອງພວກເຂົາທີ່ມີຕໍ່ສັນຕິພາບ, ຄວາມສາມັກຄີ, ການຮ່ວມມື, ເຊິ່ງເປັນຫຼັກການສ້າງຕັ້ງສະຫະພາບເອີຣົບ. ທ່ານເອກອັກຄະລັດຖະທູດສະຫະພາບເອີຣົບກ່າວວ່າ, ສະຫະພາບເອີຣົບຍັງຄົງມຸ່ງໝັ້ນໃນການສົ່ງເສີມສັນຕິພາບ, ລັດທິຫຼາຍຝ່າຍ ແລະ ລະບຽບການສາກົນທີ່ອີງໃສ່ກົດເກນຕ່າງໆ, ເຊິ່ງເປັນຄຸນຄ່າທີ່ພວກເຂົາມີຮ່ວມກັບສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອາຊຽນ. ເຖິງແມ່ນວ່າ ໃນໂລກຈະມີຄວາມຊັບຊ້ອນ ແລະ ມີຂໍ້ຂັດແຍ່ງກັນຫຼາຍຂຶ້ນ, ພວກເຂົາຍັງເຊື່ອໃນຄວາມສາມັກຄີໃນຄວາມຫຼາກຫຼາຍ ແລະ ຍຶດໝັ້ນຢ່າງໜັກແໜ້ນໃນຄຸນຄ່າສາກົນທີ່ພວກເຂົາຮ່ວມກັນສ້າງໃນສະຫະປະຊາຊາດຕັ້ງແຕ່ປີ 1945. ເມື່ອເບິ່ງໄປຂ້າງໜ້າ, ປີ 2025 ຍັງຈະເປັນປີຄົບຮອບ 50 ປີ ແຫ່ງສາຍພົວພັນທາງການທູດລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫະພາບເອີຣົບຍັງຄົງໃຫ້ຄຳໝັ້ນສັນຍາຢ່າງເລິກເຊິ່ງທີ່ຈະເສີມສ້າງການຮ່ວມມືທີ່ໝັ້ນຄົງນີ້ ແລະ ຄົ້ນຄວ້າບັນດາຂົງເຂດການຮ່ວມມືໃໝ່ໆ ເພື່ອສົ່ງເສີມການພັດທະນາແບບຍືນຍົງຂອງປະເທດລາວ. ໃນຂະນະທີ່ສະຫະພາບເອີຣົບໄດ້ສະເຫຼີມສະຫຼອງວັນເອີຣົບ, ພວກເຂົາຍັງໄດ້ສະເຫຼີມສະຫຼອງຄວາມເຂັ້ມແຂງຂອງການຮ່ວມມືຂອງພວກເຂົາກັບສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ບົນພື້ນຖານການເຄົາລົບເຊິ່ງກັນແລະກັນ, ມີວິໄສທັດຮ່ວມກັນເພື່ອສັນຕິພາບ ແລະ ຄວາມຈະເລີນຮຸ່ງເຮືອງໃນອະນາຄົດຂອງພວກເຮົາ, ເຊິ່ງສາມາດຮ່ວມກັນຮັກສາຄຸນຄ່າຂອງພວກເຮົາ ແລະ ຢືນຢັນຢ່າງເຂັ້ມແຂງໃນໂລກທີ່ເຕັມໄປດ້ວຍການແຂ່ງຂັນ ແລະ ຄວາມບໍ່ໝັ້ນຄົງ. ສະຫຼອງວັນວິສາຂະບູຊາໂລກຄັ້ງທີ 20 ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 6 ພຶດສະພາ 2025 ທີ່ຜ່ານມາ, ທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ແລະ ພະອາຈານ ເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະສົງ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນວິສາຂະບູຊາໂລກຄັ້ງທີ 20 ທີ່ນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ. ເປັນກຽດເຂົ້າຮ່ວມ ແລະ ກ່າວຄຳປາໄສຕໍ່ພິທີຂອງທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຄະນະຜູ້ແທນຈາກ 85 ປະເທດເຂົ້າຮ່ວມ. ທ່ານ ເລືອງ ເກືອງ ກ່າວວ່າ, ການສະເຫຼີມສະຫຼອງຄັ້ງນີ້ເປັນເທື່ອທີ 4 ທີ່ສາທາລະນະລັດສັງຄົມນິຍົມຫວຽດນາມເປັນເຈົ້າພາບ ແລະ ເປັນເທື່ອທຳອິດທີ່ຈັດຢູ່ນະຄອນໂຮຈິມິງ, ເຊິ່ງເຊື່ອໝັ້ນວ່າຫວຽດນາມແມ່ນປະເທດທີ່ມີມູນເຊື້ອພຸດທະສາສະໜາມາແຕ່ດົນນານ, ໂດຍຕິດພັນກັບປະຫວັດສາດແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດຢ່າງເລິກເຊິ່ງ. ພັກລັດຖະບານຫວຽດນາມເວລາໃດກໍອຳນວຍຄວາມສະດວກໃຫ້ແກ່ບັນດາສາສະໜາ, ໂດຍສະເພາະພຸດທະສາສະໜາ, ເຄື່ອນໄຫວຕາມລະບຽບກົດໝາຍ, ປະຕິບັດນະໂຍບາຍເຄົາລົບ ແລະ ປົກປ້ອງໃນການເຫຼື້ອມໃສເຊື່ອຖືຂອງປະຊາຊົນຢ່າງສະເໝີຕົ້ນສະເໝີປາຍ, ເຊິ່ງສິ່ງເຫຼົ່ານັ້ນແມ່ນພື້ນຖານສຳຄັນ ໃນການສ້າງກຳລັງແຮງມະຫາສາມັກຄີທົ່ວປວງຊົນທັງຊາດ. ພຸດທະສາສະໜາຫວຽດນາມບໍ່ພຽງແຕ່ຕິດພັນກັບຊາດເທົ່ານັ້ນ, ຫາກຍັງຕັ້ງໜ້າໃນການປະກອບສ່ວນເຄື່ອນໄຫວເຂົ້າໃນພຸດທະສາສະໜາໂລກອີກດ້ວຍ. ພັກລັດຖະບານຈະສືບຕໍ່ຮ່ວມແຮງຮ່ວມໃຈກັບພະສົງສາມະເນນ ພຸດທະສາສະນິກະຊົນໃນໂລກ, ເຄົາລົບປະຕິບັດທຳມະ ແລະ ມວນມະນຸດ ເພື່ອເປົ້າໝາຍລວມແມ່ນສັນຕິພາບ, ມິດຕະພາບ, ການຮ່ວມມື ແລະ ພັດທະນາ. ກຽມເປີດນຳໃຊ້ບັດປະຈຳຕົວດິຈິຕອນ. ໃນຍຸກດິຈິຕອນ, ເຕັກໂນໂລຊີທີ່ທັນສະໄໝທີ່ມີການພັດທະນາແບບກ້າວກະໂດດ, ການດຳລົງຊີວິດຂອງປະຊາກອນທົ່ວທຸກມຸມໂລກມີການຫັນປ່ຽນໃໝ່ ເພື່ອຕອບສະໜອງກັບແນວທາງລັດຖະບານດິຈິຕອນ, ເສດຖະກິດດິຈິຕອນ, ສັງຄົມດິຈິຕອນ. ເພື່ອຮອງຮັບນະໂຍບາຍດັ່ງກ່າວ, ກະຊວງປ້ອງກັນຄວາມສະຫງົບສຸມໃສ່ຫັນວຽກການໃຫ້ກາຍເປັນທັນສະໄໝເທື່ອລະກ້າວ ຕາມແນວທາງຍຸດທະສາດຂອງພັກ. ໃນວັນທີ 11 ກໍລະກົດ 2024 ທີ່ຜ່ານມາ, ຢູ່ຫໍປະຊຸມແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະບານສອງປະເທດ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂຕເລິມ ປະທານປະເທດ ສາທາລະນະລັດ ສັງຄົມນິຍົມຫວຽດນາມ ໄດ້ກົດປຸ່ມເປີດຢ່າງເປັນທາງການ ການຈັດຕັ້ງຜັນຂະຫຍາຍກໍ່ສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ. ເຂົ້າຮ່ວມເປັນສັກຂີພະຍານຂອງການນຳສອງປະເທດ, ສອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຈັດຕັ້ງປະຕິບັດໂຄງການນີ້ ເປັນກິດຈະກຳທີ່ສຳຄັນເປັນພິເສດ, ມີຄວາມໝາຍສຳຄັນຫຼາຍຕໍ່ສາຍພົວພັນລາວ-ຫວຽດນາມ. ຍັງອີກບໍ່ເທົ່າໃດເດືອນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືກະຊວງປ້ອງກັນຄວາມສະຫງົບ ຈະດຳເນີນອອກບັດປະຈຳຕົວທີ່ມີຄວາມທັນສະໄໝໃນຍຸກດິຈິຕອນ ເພື່ອມາຮັບໃຊ້ປະຊາຊົນລາວໃນທົ່ວປະເທດ. ກະຊວງປ້ອງກັນຄວາມສະຫງົບສຸມໃສ່ສ້າງພື້ນຖານໂຄງລ່າງ, ສູນຂໍ້ມູນພົນລະເມືອງ, ບັດປະຈຳຕົວ, ບຳລຸງຍົກລະດັບຄວາມຮູ້ຄວາມສາມາດທາງດ້ານໄອທີ ແກ່ພະນັກງານເຈົ້າໜ້າທີ່, ປັບປຸງ ແລະ ສ້າງບັນດານິຕິກຳຕ່າງໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ສຸມໃສ່ເກັບກຳ, ທ້ອນໂຮມຂໍ້ມູນພົນລະເມືອງ ຫັນເປັນຂໍ້ມູນດິຈິຕອນເຂົ້າສູ່ລະບົບ. ມາເຖິງປັດຈຸບັນ, ກຽມພ້ອມທີ່ຈະດຳເນີນອອກບັດປະຈຳຕົວທີ່ມີຄວາມທັນສະໄໝ, ຮັບໃຊ້ປະຊາຊົນໃນທົ່ວປະເທດຢ່າງເປັນທາງການ. ມອບຮັບໜ້າທີ່ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ. ພິທີມອບຮັບໜ້າທີ່ລະຫວ່າງທ່ານ ພອນສະຫວັນ ອ່ອນລາດບຸນມີ ວ່າການຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ພົງສະຫວັນ ສິລິພັນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນຜູ້ໃໝ່ ຈັດຂຶ້ນວັນທີ 7 ເມສາ 2025 ທີ່ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ເປັນປະທານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ໄກສອນ ຈັນສິນາ ຫົວໜ້າຫ້ອງການສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຕາງໜ້າພະແນກການ, ຫ້ອງວ່າການ, ອົງການທຽບເທົ່າ, ຄະນະອຳນວຍການ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ວິລະພົງ ອິນທິລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ສະບັບລົງວັນທີ 30 ເມສາ 2025 ໂດຍຕົກລົງແຕ່ງຕັ້ງທ່ານ ພົງສະຫວັນ ສິລິພັນ ເປັນຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ພູວົງ ວົງຄຳຊາວ ກໍໄດ້ມີຄຳເຫັນວ່າ ການມອບຮັບໜ້າທີ່ຄັ້ງນີ້ມີຄວາມໝາຍສຳຄັນໃນການສັບປ່ຽນພະນັກງານຍຸດທະສາດ, ທັງອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໃນໄລຍະໃໝ່, ລວມທັງມາດຕະຖານເງື່ອນໄຂຂອງພາກລັດ, ເຊິ່ງໃນຜ່ານມາພັກເຮົາໄດ້ດຳເນີນການສັບຊ້ອນພະນັກງານນຳພາຫຼັກແຫຼ່ງຢ່າງເປັນປົກກະຕິ, ທັງຢູ່ສູນກາງທ້ອງຖິ່ນ, ທັງເປັນຫຼັກການອັນໜຶ່ງຂອງພັກ ເພື່ອຮັບປະກັນລັກສະນະສືບທອດຕໍ່ເນື່ອງໃນການປະຕິບັດໜ້າທີ່ການເມືອງໃນແຕ່ລະຂົງເຂດ, ກໍຄືການປັບປຸງວຽກງານໃນແຕ່ລະໄລຍະ. ທ່ານໄດ້ຍ້ອງຍໍຊົມເຊີຍຜົນສຳເລັດທີ່ຍາດມາໄດ້ໃນຜ່ານມາ ແລະ ຫວັງວ່າຈະເຊີດຊູອຸດົມການຂອງພັກພວກເຮົາກ້າວຂຶ້ນ ແລະ ມີຄວາມໜັກແໜ້ນກວ່າເກົ່າ. ເຊື່ອວ່າໃນການຄຸ້ມຄອງນຳພາໃນຕໍ່ໜ້າ ຈະສືບຕໍ່ເສີມຂະຫຍາຍຜົນງານຂອງວຽກງານສ້າງພັກພະນັກງານ ແລະ ສາມາດເຮັດໃຫ້ວຽກງານດັ່ງກ່າວມີຜົນສຳເລັດນັບມື້ດີຂຶ້ນເປັນກ້າວໆ. ພະແນກພາຍໃນເຜີຍແຜ່ເອກະສານຫຼາຍສະບັບໃຫ້ພະນັກງານຫຼັກແຫຼ່ງນະຄອນຫຼວງ. ພະແນກພາຍໃນນະຄອນຫຼວງວຽງຈັນ ຈັດກອງປະຊຸມເຜີຍແຜ່ນິຕິກຳວຽກການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາໄລຍະໃໝ່ ແລະ ວຽກການປະເມີນຜົນການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນນະຄອນຫຼວງວຽງຈັນ, ເຊິ່ງຈັດຂຶ້ນວັນທີ 8 ພຶດສະພາ 2025 ຢູ່ຫ້ອງວ່າການນະຄອນຫຼວງວຽງຈັນ. ເປັນປະທານຂອງທ່ານນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ, ມີບັນດາຮອງເລຂາພັກເມືອງ, ຮອງເຈົ້າເມືອງ, ຮອງຫົວໜ້າພະແນກ, ອົງການທຽບເທົ່າ, ຫົວ ຫົວໜ້າຫ້ອງການພາຍໃນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເນື້ອໃນເອກະສານຫຼາຍສະບັບ, ເປັນຕົ້ນແມ່ນຄຳແນະນຳການຈັດຕັ້ງປະຕິບັດການແຂ່ງຂັນ, ຄຳແນະນຳກ່ຽວກັບການຍ້ອງຍໍ ແລະ ປະດັບຍ້ອງຍໍ ສະບັບລົງວັນທີ 27 ທັນວາ 2024, ຄຳແນະນຳວິທີການສະຫຼຸບສັງລວມການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາໄລຍະ 5 ປີ, ສະເໜີໂດຍທ່ານ ໄຊຍະພອນ ສີຈຳປາ ຮອງຫົວໜ້າກົມແຂ່ງຂັນ ແລະ ຍ້ອງຍໍ ກະຊວງພາຍໃນ, ແຈ້ງການສະຫຼຸບຕີລາຄາຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປີ 2021 ຫາ 2025 ແລະ ທິດທາງແຜນການຮອດປີ 2030 ສະບັບລົງວັນທີ 28 ເມສາ 2025 ສະເໜີໂດຍທ່ານ ສົມເດັດ ວົງພູທອນ ຮອງຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ. ແຈ້ງການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ສະບັບລົງວັນທີ 1 ເມສາ 2025 ທົ່ວນະຄອນຫຼວງວຽງຈັນ, ສະເໜີໂດຍທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ. ທັງນີ້ເພື່ອໃຫ້ຜູ້ເຂົ້າຮ່ວມ ກໍຄືຜູ້ທີ່ຊີ້ນຳ ແລະ ຮັບຜິດຊອບວຽກງານດັ່ງກ່າວ ໃຫ້ມີຄວາມຮັບຮູ້ເຂົ້າໃຈຫຼາຍຂຶ້ນ ເພື່ອນຳເອົາເນື້ອໃນຈິດໃຈໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ການນຳເມືອງນາຊາຍທອງລົງຕິດຕາມຊຸກຍູ້ການຜະລິດຄອບຄົວຕົວແບບ. ວັນທີ 8 ພຶດສະພາ 2025 ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ ນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມຊຸກຍູ້ການຜະລິດກະສິກຳຂອງຄອບຄົວຕົວແບບ ຢູ່ບ້ານໂພສີ ເມືອງນາຊາຍທອງ ເພື່ອແນໃສ່ເຮັດໃຫ້ການຜະລິດຂອງເມືອງໃຫ້ມີຄວາມເຂັ້ມແຂງ ແລະ ຕອບສະໜອງຕະຫຼາດຢ່າງພຽງພໍ, ທັງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄັ້ງທີ 8 ຂອງອົງຄະນະພັກເມືອງນາຊາຍທອງໃຫ້ປາກົດຜົນເປັນຈິງ. ການລົງຕິດຕາມຊຸກຍູ້ຄັ້ງນີ້, ຄະນະໄດ້ໄປຢ້ຽມຢາມເບິ່ງການຜະລິດຄອບຄົວຕົວແບບຂອງທ່ານ ແກ້ວອຸດອນ ແສງອຸນທອນ ປະຊາຊົນບ້ານໂພສີ ທີ່ທຳການຜະລິດກະສິກຳແບບປະສົມປະສານ ເພື່ອເປັນສິນຄ້າສົ່ງອອກ ເຊັ່ນ ການລ້ຽງໄກ່ພັນໄຂ່ໃສ່ໜອງປາ, ປູກໝາກສີດາ, ລ້ຽງງົວແບບປ່ອຍທຳມະຊາດ, ປູກຖົ່ວລຽນ ແລະ ອື່ນໆ. ປັດຈຸບັນຢູ່ຟາມຂອງທ່ານ ແກ້ວອຸດອນ ແສງອຸນທອນ ໄດ້ລ້ຽງໄກ່ພັນໄຂ່ປະມານ 5,000 ໂຕ ແລະ ລ້ຽງປາຂາຍຈຳນວນໜຶ່ງ, ເຊິ່ງປີໜຶ່ງສາມາດຂາຍໄຂ່ ແລະ ຂາຍປາ ສ້າງລາຍຮັບເຂົ້າຄອບຄົວຫຼາຍຮ້ອຍລ້ານກີບຕໍ່ປີ. ຈາກນັ້ນຄະນະກໍໄດ້ສືບຕໍ່ໄປຢ້ຽມຢາມເບິ່ງສວນໝາກທຸລຽນເອລາວັນ ຂອງທ່ານ ເອລາວັນ ລາດປາກດີ ຢູ່ບ້ານໂພສີ, ທັງໄດ້ຮັບຟັງການລາຍງານ ແລະ ສະເໜີແລກປ່ຽນຄຳຄິດເຫັນຂອງເຈົ້າຂອງສວນ ແລະ ການນຳຂອງເມືອງນາຊາຍທອງ ເພື່ອຊອກຫາວິທີທາງຊ່ວຍເຫຼືອແກ່ຊາວກະສິກອນໃຫ້ມີຄວາມເຂັ້ມແຂງຫຼາຍຂຶ້ນ. ຊຶ່ງໃນສວນແຫ່ງນີ້ໄດ້ເລີ່ມປູກທຸລຽນມາແຕ່ຕົ້ນປີ 2024 ຜ່ານມາມີຕົ້ນທຸລຽນທັງໝົດ 750 ຕົ້ນ, ໂດຍນຳເຂົ້າຈາກປະເທດໄທ. ໃນນີ້ມີພັນໝອນທອງ 500 ຕົ້ນ, ພັນມູຊັງຄິງ 100 ຕົ້ນ, ພັນໜາມດຳ 100 ຕົ້ນ ແລະ ພັນກະດຸມ 50 ຕົ້ນ. ປັດຈຸບັນມີອາຍຸໄດ້ 1 ປີ 2 ເດືອນ ແລະ ມີການຈະເລີນໃຫຍ່ຂຶ້ນໄປຕາມລຳດັບ. ໂອກາດນີ້ ທ່ານ ສຸລິວັນ ພົມມະຫາໄຊ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຊາວກະສິກອນ ແລະ ຄອບຄົວຕົວແບບດ້ານການຜະລິດດັ່ງກ່າວ ທີ່ໄດ້ເອົາໃຈໃສ່ພັດທະນາການຜະລິດຂອງຕົນ, ໂດຍສະເພາະການຜະລິດສວນທຸລຽນເພື່ອເປັນສິນຄ້າ ກາຍເປັນໃບໜ້າອັນໃໝ່ໃຫ້ແກ່ເມືອງນາຊາຍທອງ. ພ້ອມນີ້ກໍໄດ້ຮຽກຮ້ອງໃຫ້ພາກສ່ວນດັ່ງກ່າວ ກໍຄືການນຳຂອງເມືອງແຕ່ລະຂັ້ນ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດດັ່ງກ່າວໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ສຳລັບຄຳສະເໜີກ່ຽວກັບການຕອບສະໜອງດ້ານຕະຫຼາດ ແລະ ທຶນຮອນທີ່ຊາວກະສິກອນຕ້ອງການ, ຂັ້ນເມືອງຈະນຳໄປພິຈາລະນາກັບພາກສ່ວນທີ່ກ່ຽວຂ້ອງ ເພື່ອຊ່ວຍຊຸກຍູ້ສົ່ງເສີມຊາວກະສິກອນໃຫ້ມີລາຍຮັບເພີ່ມຂຶ້ນຕາມແນວທາງນະໂຍບາຍຂອງພັກລັດ. ສະຫຼອງວັນກາແດງຊີກວົງເດືອນສາກົນຄົບຮອບ 162 ປີ. ເພື່ອສະເຫຼີມສະຫຼອງວັນກາແດງຊີກວົງເດືອນສາກົນຄົບຮອບ 162 ປີ, ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ຈັດກິດຈະກຳບໍລິຈາກເລືອດແບບເປີດກວ້າງ ວັນທີ 8 ພຶດສະພາ ທີ່ສູນການຄ້າລາວໄອເຕັກມໍ ພາຍໃຕ້ຫົວຂໍ້ ສະໜັບສະໜູນວຽກງານມະນຸດສະທຳ, ມີພະນັກງານ, ທະຫານ, ຕຳຫຼວດ, ຄູອາຈານ, ນ້ອງນັກຮຽນ ພ້ອມດ້ວຍມວນຊົນພາຍໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ພອນຄຳ ແກ້ວວິໄລ ຮອງຫົວໜ້າຫ້ອງການໂຄສະນາແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ອົງການກາແດງແຫ່ງຊາດລາວ ໃຫ້ຮູ້ວ່າ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ ອາງຣີ ດຣີນັງ ເກີດວັນທີ 8 ພຶດສະພາ 1828 ນັກທຸລະກິດສັນຊາດສະວິສ ໄດ້ເດີນທາງມາທາງພາກເໜືອຂອງປະເທດອີຕາລີ ເພື່ອເຂົ້າພົບຈັກກະພັດນາໂປລີອົງທີ 3. ການເດີນທາງໄດ້ຫຼົງເຂົ້າໄປໃນສະໜາມຮົບ. ໄລຍະທີ່ເດີນທາງພົບເຫດການໜຶ່ງເອີ້ນວ່າ ສົງຄາມສູ້ຮົບກັນລະຫວ່າງໂອຕິສຝຣັ່ງ ຢູ່ຕອນເໜືອຂອງອີຕາລີ, ມີຄົນບາດເຈັບ ແລະ ລົ້ມຕາຍເປັນຈຳນວນ 40,000 ຄົນ. ຈາກນັ້ນຂະບວນຂອງທ່ານເມື່ອເຫັນເຫດການສະເທືອນໃຈເຫຼົ່ານັ້ນ ຈຶ່ງໄດ້ຕັດສິນໃຈນຳໃຊ້ໂບດເພື່ອປະຖົມພະຍາບານ ແລະ ຈັດການຊ່ວຍເຫຼືອ. ຕໍ່ມາທ່ານໄດ້ສ້າງຕັ້ງອົງການກາແດງສາກົນໃນວັນທີ 8 ພຶດສະພາ 1863 ຫາ 8 ພຶດສະພາ 2025 ຄົບຮອບ 162 ປີ. ສຳລັບການສະເຫຼີມສະຫຼອງວັນກາແດງສາກົນ ຊີກວົງເດືອນສາກົນ ຄົບຮອບ 162 ປີ ພາຍໃຕ້ຄຳຂວັນ ພວກເຮົາຈະຢືນຢູ່ຄຽງຂ້າງມະນຸດສະທຳ. ເລືອດແມ່ນສິ່ງສຳຄັນ, ບໍ່ແມ່ນໂຮງງານໃດຈະສາມາດຜະລິດເພື່ອທົດແທນເລືອດຂອງຄົນ, ມີແຕ່ເລືອດຂອງຄົນໃສ່ຄົນໄດ້. ການບໍລິຈາກເລືອດແມ່ນໜ້າທີ່ຂອງໝົດທຸກຄົນ. ປັດຈຸບັນເລືອດບໍ່ພຽງພໍກັບຄວາມຕ້ອງການຂອງສັງຄົມ, ໂດຍມາຈາກຫຼາຍປັດໄຈ ເຊັ່ນ ເມື່ອກ່ອນໄດ້ເລືອດມາຈາກນັກຮຽນນັກສຶກສາ, ແຕ່ປັດຈຸບັນບັນດານັກຮຽນເຫຼົ່ານັ້ນອາຍຸບໍ່ຮອດກະສຽນທີ່ຈະເອົາເລືອດອອກ, ນ້ຳໜັກບໍ່ເຖິງ, ຈຳນວນຄົນຫຼຸດໜ້ອຍຖອຍລົງ. ສະນັ້ນຈຶ່ງຮຽກຮ້ອງທຸກໆທ່ານໃນສັງຄົມທີ່ມີເງື່ອນໄຂ ຈົ່ງປະກອບສ່ວນບໍລິຈາກເລືອດ, ບໍ່ວ່າຈະແມ່ນວັນນີ້ກໍຄືໃນອະນາຄົດ. ການທີ່ໃຫ້ບໍລິຈາກເລືອດປຽບເໝືອນກັບການໄດ້ເຮັດກອງບຸນທີ່ໃຫຍ່ຫຼວງ, ແມ່ນການໃຫ້ແບບບໍ່ຫວັງຜົນຕອບແທນ ເພື່ອຊ່ວຍກອບກູ້ຊີວິດໃຫ້ກັບຄືນມາມີຊີວິດໃນສັງຄົມ. ຂະບວນການກາແດງ ຊີກວົງເດືອນແດງສາກົນ ປະກອບດ້ວຍຄະນະກຳມະການກາແດງສາກົນ, ສະຫະພັນກາແດງ ຊີກວົງເດືອນແດງສາກົນ, ອົງການກາແດງ ຊີກວົງເດືອນແດງ ປະເທດຕ່າງໆ ແມ່ນປະຕິບັດໜ້າທີ່ຂອງຕົນໂດຍອີງໃສ່ເຈັດຫຼັກການພື້ນຖານຂອງຂະບວນການກາແດງສາກົນ ຄື ມະນຸດສະທຳ, ທ່ຽງທຳ, ເປັນກາງ, ເປັນເອກະລາດ, ສະໝັກໃຈ, ເປັນເອກະພາບ ແລະ ມີນ້ຳໃຈສາກົນ. ການບໍລິຈາກເລືອດໃນຄັ້ງນີ້ ມີບັນດານັກຮຽນ, ທະຫານ, ຕຳຫຼວດ, ລັດວິສາຫະກິດ, ບໍລິສັດ, ຫ້າງຮ້ານ, ພໍ່ແມ່ປະຊາຊົນ ແລະ ຄາດຄະເນວ່າຈະໄດ້ຮັບເລືອດປະມານ 300 ຖົງ. ແມ່ຍິງກອງທັບມອບນ້ຳດື່ມໃຫ້ຄະນະຮັບຜິດຊອບຈັດງານບຳເພັນກຸສົນຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ. ເມື່ອບໍ່ດົນມານີ້, ຫ້ອງການສະຫະພັນແມ່ຍິງກອງທັບ ກະຊວງປ້ອງກັນປະເທດ ນຳໂດຍທ່ານພັນເອກ ນາງຫຼ້າ ຄຸນນະວົງສາ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ໄດ້ນຳເອົານ້ຳດື່ມຈຳນວນ 13.25 ລ້ານກີບ ແລະ ເງິນ 1 ລ້ານກີບ ມອບໃຫ້ຄະນະຮັບຜິດຊອບຈັດງານບຳເພັນກຸສົນຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ລະສັງຂານ ໃນວັນທີ 17 ເມສາ 2025 ລວມສິລິອາຍຸ 92 ປີ, ວັດສາຍຸການ 72 ພັນສາ, ສະລີລະສັງຂານ ບຳເພັນກຸສົນຢູ່ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອກາດນີ້ ຄະນະຮັບຜິດຊອບຈັດງານບຳເພັນກຸສົນຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງສະຫະພັນແມ່ຍິງກອງທັບ ທີ່ໄດ້ປະກອບສ່ວນວັດຖຸປັດໄຈ, ນ້ຳດື່ມ ແລະ ເງິນຄັ້ງນີ້, ພ້ອມທັງມອບໃບສົມມະນາບຸນຄຸນໃຫ້ຫ້ອງການສະຫະພັນແມ່ຍິງກອງທັບຕື່ມອີກ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຍອດເງິນລົງທຶນຈົດທະບຽນເຂົ້າຫວຽດນາມເພີ່ມຂຶ້ນເກືອບ 40 ສ່ວນຮ້ອຍ. ຍອດເງິນລົງທຶນຈົດທະບຽນເຂົ້າຫວຽດນາມບັນລຸ 13.8 ຕື້ກວ່າໂດລາ, ເພີ່ມຂຶ້ນເກືອບ 40 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນຂອງປີ 2024. ໃນນັ້ນ, ຈຳນວນໂຄງການລົງທຶນໃໝ່, ຈຳນວນໂຄງການດັດປັບທຶນ ແລະ ຈຳນວນການແລກປ່ຽນຮ່ວມທຶນຊື້ຫຸ້ນສ່ວນ ລ້ວນແຕ່ເພີ່ມຂຶ້ນ, ເຊິ່ງເປັນການຊີ້ໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງນັກລົງທຶນຕ່າງປະເທດທີ່ມີຕໍ່ສະພາບແວດລ້ອມແຫ່ງການລົງທຶນຢູ່ພາຍໃນປະເທດ ສືບຕໍ່ໄດ້ຮັບການປັບປຸງ. ປັດຈຸບັນມີ 81 ປະເທດ ແລະ ເຂດແຄວ້ນມີການລົງທຶນຢູ່ຫວຽດນາມໃນ 4 ເດືອນຕົ້ນປີ 2025. ໃນນັ້ນ, ສິງກະໂປໄດ້ນຳໜ້າດ້ວຍຍອດເງິນລົງທຶນ 3.2 ຕື້ກວ່າໂດລາ, ຖັດຈາກນັ້ນແມ່ນສາທາລະນະລັດເກົາຫຼີ, ຈີນ, ຍີ່ປຸ່ນ, ຮົງກົງ ຕາມດຳລັດ. ຄວາມຄືບໜ້າດ້ານການພັດທະນາມະນຸດຕ່ຳສຸດໃນຮອບ 35 ປີ. ອົງການສະຫະປະຊາຊາດໄດ້ເປີດເຜີຍບົດລາຍງານສະບັບລ່າສຸດລະບຸວ່າ ຄວາມກ້າວໜ້າຂອງການພັດທະນາມະນຸດທົ່ວໂລກກຳລັງຊ້າລົງແບບທີ່ບໍ່ເຄີຍເກີດຂຶ້ນມາກ່ອນ, ໂດຍເພີ່ມຂຶ້ນໜ້ອຍທີ່ສຸດນັບແຕ່ປີ 1990. ການຄາດຄະເນສຳລັບປີ 2024 ເປີດເຜີຍໃຫ້ເຫັນວ່າ ຄວາມກ້າວໜ້າດ້ານດັດຊະນີການພັດທະນາມະນຸດໄດ້ຢຸດສະງັກໃນທຸກຂົງເຂດທົ່ວໂລກ. ຖ້າຫາກທ່າອ່ຽງການເຕີບໂຕທີ່ຊ້າລົງນີ້ກາຍເປັນເລື່ອງປົກກະຕິໃໝ່, ໂລກຈະປະເຊີນກັບຄວາມອ່ອນແອຫຼາຍຂຶ້ນ, ທັງໃນດ້ານຄວາມໝັ້ນຄົງ, ວິກິດການເສດຖະກິດ ແລະ ສິ່ງແວດລ້ອມ. ບົດລາຍງານສະບັບນີ້ວິເຄາະຄວາມກ້າວໜ້າຂອງການພັດທະນາຜ່ານຕົວຊີ້ວັດຕ່າງໆ ເຊັ່ນ ສຸຂະພາບ, ການສຶກສາ ແລະ ລະດັບລາຍຮັບ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 9 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປໃນຕອນບ່າຍ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 9 ພຶດສະພາ 2025 ຫາເວລາ 7 ໂມງຂອງວັນທີ 10 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 34 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 38 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 27 ຫາ 38 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 26 ຫາ 39 ອົງສາ. ແຂວງໄຊສົມບູນ, ອາກາດຮ້ອນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 34 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 26 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ.